ໄອປອດຂຶ້ນ ບໍ່ໄດ້ຫຍັງ ຈັກຍາມຮ້ອນຍາມໜາວນີ້. ແມ່ນ ເດັກນ້ອຍນະພີ່ນ້ອງເນາະ ຄືວ່າແຫຼະ ລະຜູ້ໃຫຍ່ກໍຍັງເປັນເນາະ. ເພິ່ນເປັນນີ້ ຄືວ່າຊ່ວງໜຶ່ງຄືວ່າໄປຫາຂໍເຂົ້າບໍ່? ໄປ ໄປສອງເທື່ອ ສາມ ໄປສອງເທື່ອ ສາມເທື່ອ. ໄດ້ເທື່ອລະຈັກໂລ ມາແຕ່ເກົ່າ? ໄດ້ດອກ ສອບໜຶ່ງ ສອບໜຶ່ງ ສ່ຳນີ້ບໍ່? ໂດຍ. ເບິດແລ້ວບໍ່? ຍັງບໍ່ຫຼາຍ. ມາໄດ້ຈັກມື້ແລ້ວ? ມາແຕ່ເຫິງ ຊິເຂົ້າເຮັດທິດ ໄດ້ລະສອງທິດ. ໄດ້ລະສອງທິດ. ຫົກຄືນ ຫ້າຄືນ. ເວລາເຮົາໄປຈັກຄົນເກາະ ຫຼາຍຄົນບໍ່? ສີ່ຄົນ. ສີ່ຄົນ. ໄປໄກເຕີບບໍ່? ໄກ ຍ່າງພຸ້ນ ມ່ວງໄຂ່ ມ່ວງພູມ. ຍ່າງໄປເນາະ ຊ່ວງນີ້ອາກາດຮ້ອນຊ້ຳພີ່ນ້ອງເອີຍ. ມີດັງຢູ່ນອກບໍ່? ອໍ ເຕົາຕິວເພິ່ນກະດັງຢູ່ນະ ຢູ່ນອກ ໃນບໍ່ໄດ້ເຮັດເລີຍ. ພີ່ນ້ອງເນາະ ອັນນີ້ກໍເປັນຂຽດໄດ໋ພີ່ນ້ອງເນາະ ຂຽດຂອງທາງເອື້ອຍລາວພີ່ນ້ອງເອີຍເນາະ. ໂອ້ ແນວຢູ່ແນວກິນ ເອົາເລີຍ ເພິ່ນໃຫ້ເອົາ ເພິ່ນໃຫ້ເອົາອັນນີ້ບໍ່? ຂ້ອຍບໍ່ເອົາ. ວ່າບໍ່? ຈະຄືບໍ່ເອົາ? ໂອ້ຍ ເປັນຫຍັງ? ສ່ຳເອື້ອຍນ້ອງເອງນີ້ຢາ. ບາງທີລາວຫາຂໍເຂົ້າກໍນຳຂ້ອຍນີ້ລູກຫຼານ. ທາງພໍ່ດອນເບິ່ງ ແພງລູກຫຼານຫັ້ນ ຢ່າມັນ ເອົາບຸນເຂົາ. ເບິ່ງດູ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເດີນທາງມາທີ່ໜ້າບ້ານເຮືອນຊານເນາະ ດີດອກຕອນຍາດທາງເອື້ອຍນວນ ພີ່ນ້ອງເນາະ. ກະພໍດີວ່າມື້ນີ້ເນາະ ມີທາງເຂົ້າສານເນາະ ພີ່ນ້ອງເນາະ ເຂົ້າສານທີ່ວ່າເປັນທາງຫຼັກຜູ້ໃຫຍ່ ທາງແມ່ເພັດພຸ້ນແຫຼະ ພີ່ນ້ອງເນາະ ຕັ້ງແຕ່ມື້ທາງແມ່ເພິ່ນມາພຸ້ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າມື້ນັ້ນວ່າຊິເຂົ້າມາ ແຕ່ວ່າທາງເອື້ອຍນວນເພິ່ນບໍ່ຢູ່ ພີ່ນ້ອງເນາະ ເພິ່ນໄປຂໍເຂົ້າ ພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວສາລີກະໄດ້ເດີນທາງມາຫາທາງເອື້ອຍນວນ ພ້ອມກັບບ່າວແສນ ແລ້ວກະບ່າວຄຳ ພີ່ນ້ອງເນາະ ມານຳກັນສາມໜຸ່ມ ພີ່ນ້ອງ. ມື້ນີ້ກໍໄດ້ ວານນີ້ກໍໄປຫາທາງປະຕູຕົ້ນຍາງ ພີ່ນ້ອງເອີຍເນາະ. ບ່າວແສນມາກໍແຕ່ວຽງ ກໍມຸ່ງໜ້າໄປຫາທາງປະຕູຕົ້ນຍາງ ແລ້ວກໍມາຫາເອື້ອຍນວນເລີຍ ພີ່ນ້ອງເອີຍເນາະ. ກໍຖືວ່າບໍ່ໄດ້ພັກໄດ້ຜ່ອນເລີຍ ທາງບ່າວແສນເຮົາກໍໄດ້ ພີ່ນ້ອງເນາະ ສູ້ງານວຽກ ສູ້ງານຕໍ່ເລີຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກະມື້ນີ້ກະດີອົກດີໃຈນຳເນາະ ທາງທີມງານເຮົາກໍໄດ້ມາຫາທາງເອື້ອຍນວນ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເນາະ ເວົ້າຫຼາຍຢ່າຫ່າງ ໄດ້ຊິເຂົ້າໄປຫາທາງເອື້ອຍນວນກັນເລີຍ ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງເນາະ ດົນເຕີບພີ່ນ້ອງເນາະ ເຮືອນຊານດ້ານແປດຂອງລາວກໍຍັງງາມຄືເກົ່າ ພີ່ນ້ອງເອີຍເນາະ. ໂອ້ ປາໂຕ ພີ່ນ້ອງເອີຍເນາະ ໂອ້ ໄປ ດຽວຊິເຂົ້າໄປຫາທາງເອື້ອຍນວນກັນເລີຍ ພີ່ນ້ອງເອີຍ. ເອົາ ສະບາຍດີເດີເນາະ ສະບາຍດີເດີ ສະບາຍດີຄູ່ສຸຄົນ. ອ້າວ ຍັງບາດນີ້ເນາະ ນອນແຕ່ບັດນີ້ເນາະ. ນັ່ງຢູ່ ໄປນຳ ຈັກຍາມຮ້ອນຍາມໜາວເນາະ ຂີ້ມູກ ປາໂທ້ ຍ້ອຍຕະຫຼອດພີ່ນ້ອງເອີຍ. ໄຂ່ ເຊົ້ານີ້ແຮງ ໄປແຕ່ລະທິດສອງສາມແສນ. ໄຂ້ເປັນຫຍັງໄຂ້ນະ? ປອດ ເປັນປອດ. ໂດຍ. ໄຂ້ປອດຂຶ້ນ ບໍ່ໄດ້ຫຍັງ ຈັກຍາມຮ້ອນຍາມໜາວນີ້. ແມ່ນ ເດັກນ້ອຍນະພີ່ນ້ອງເນາະ ຄືວ່າແຫຼະ ລະຜູ້ໃຫຍ່ກໍຍັງເປັນເນາະ. ເພິ່ນເປັນນີ້ ຄືວ່າຊ່ວງໜຶ່ງຄືວ່າໄປຫາຂໍເຂົ້າບໍ່? ໄປ ໄປສອງເທື່ອ ສາມ ໄປສອງເທື່ອ ສາມເທື່ອ. ໄດ້ເທື່ອລະຈັກໂລ ມາແຕ່ເກົ່າ? ໄດ້ດອກ ສອບໜຶ່ງ ສອບໜຶ່ງ ສ່ຳນີ້ບໍ່? ໂດຍ. ເບິດແລ້ວບໍ່? ຍັງບໍ່ຫຼາຍ. ມາໄດ້ຈັກມື້ແລ້ວ? ມາແຕ່ເຫິງ ຊິເຂົ້າເຮັດທິດ ໄດ້ລະສອງທິດ. ໄດ້ລະສອງທິດ. ຫົກຄືນ ຫ້າຄືນ. ເວລາເຮົາໄປຈັກຄົນເກາະ ຫຼາຍຄົນບໍ່? ສີ່ຄົນ. ສີ່ຄົນ. ໄປໄກເຕີບບໍ່? ໄກ ຍ່າງພຸ້ນ ມ່ວງໄຂ່ ມ່ວງພູມ. ຍ່າງໄປເນາະ ຊ່ວງນີ້ອາກາດຮ້ອນຊ້ຳ ພີ່ນ້ອງເອີຍ. ໂດຍ. ມີໃຜແດ່ໄປນຳເອື້ອຍ? ລູກ ຜູ້ລູກ ເພິ່ນບໍ່ມີລູກ ຂ້ອຍແຫຼະມີຜູ້ດຽວ. ແລ້ວຜູ້ນີ້ບໍ່ໄປນຳນະ? ນີ້ບໍ່ໄດ້ໄປ ຜູ້ນ້ອຍກັບອ້າຍ. ຜູ້ນີ້ກັບ ກັບອ້າຍກົກ ກັບອ້າຍກົກ. ເພິ່ນໄປນຳ. ໄປໄລ່ອັນ ໄດ້ມາແລ້ວເປັນທິດແລ້ວພີ່ນ້ອງເອີຍເນາະ. ປັດຈຸບັນນີ້ເຮັດວຽກເຮັດງານຫຍັງຢູ່ມື້ນີ້ເອື້ອຍ? ໄປຫາຂຽດ. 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 ຫາຂຽດ. ຂວັດ ຂວັດຂຽດ ຂວາຍຂຽດເນາະ. ໂດຍ. ຂາຍບໍ່ ຫຼືວ່າເອົາມາແລກ? ໄປແລກເຂົ້າເທົ່າໃດ ໂຮມໄວ້ຈັກສອງມື້ສາມມື້ແລ້ວໄປ. ຍ່າງໄປນຳບ້ານຕາແລວ. ໄດ້ຢູ່ຫວາແຕ່ລະມື້ກະ? ມື້ວານນີ້ໄດ້ຂຽດ ອັນບໍ່ຫຼາຍກະບໍ່ໄດ້. ໄດ້ອັນນັ້ນສາມຖ້ວຍ. ລູກລາວກໍແອບຢູ່ເນາະ. ແມ່ນ ເພິ່ນບໍ່ສະບາຍເດ້. ສະບາຍກະໂຕ. ແມ່ນ. ຖ້ານຳບໍ່ຍາກ. ເຊັ່ນຜູ້ລູກຊາຍກົກໄປໃສຊະ? ຢູ່ໂຮງໝໍ. ອ້າວ ເປັນຫຍັງຄືຢູ່ໂຮງໝໍ? ໄປເຝົ້າອັນນັ້ນລູກນ້າບ່າວ. ເຝົ້າລູກນ້າບ່າວ. ບາດເມື່ອວານນີ້. ປາດສາຍຕິ່ງ. ເປັນນິ້ວ. ເປັນນິ້ວ ເປັນນິ້ວ. ໂອ້ ພີ່ນ້ອງເອີຍ ແມ່ ແມ່ແລ້ວເນາະ. ໂອ້ ພີ່ນ້ອງເອີຍ ໄປເລາະເບິ່ງເຮືອນຄົວກ່ອນ ພີ່ນ້ອງເອີຍເນາະ ເປັນຈັ່ງໃດ. ອໍ ປະຕູ ປະຕູ ບໍ່ມີຫຍັງນະ ທາງສະເລ ມັນບໍ່ດັງບໍ່ຫຍັງ. ບໍ່ທັນດັງ ດັງແຕ່ນອກ. ດັງຢູ່ນອກບໍ່? ອໍ ຈັກຄົນແລ້ວຈັ່ງຊິດັງ. ເຕົາຕິວເພິ່ນກະດັງຢູ່ນະ ຢູ່ນອກ ໃນບໍ່ໄດ້ເຮັດເລີຍ. ພີ່ນ້ອງເນາະ ອັນນີ້ກໍເປັນຂຽດໄດ໋ພີ່ນ້ອງເນາະ ຂຽດຂອງທາງເອື້ອຍລາວ ພີ່ນ້ອງເອີຍເນາະ. ໂອ້ ແນວຢູ່ແນວກິນ ດຽວໃຫ້ທາງເອື້ອຍລາວປ້ອນນົມນ້ອງລາວກ່ອນເນາະ. ແວະມາທາງນີ້ພີ່ນ້ອງເອີຍ ເຫັນທາງພໍ່ດອນເນາະ. ໂອ້ຍ ບໍ່ຄິດຮອດເຮືອນຫຼັງເກົ່າບໍ່? ຮະ? ບໍ່ຄິດຮອດບໍ່? ຕັ້ງປະໄວ້ຊີ້ບໍ່ພໍ່ນີ້? ໂດຍ. ຕັ້ງປະໄວ້ຊີ້ໃຫ້ມັນເຢັນບໍ່? ບໍ່ ມັນບໍ່ມີຫັ້ນເດ້ລູກ ຍັງບໍ່ຄົບ ອັນນີ້ຍັງບໍ່ຄົບ. ສະບາຍດີເດີພໍ່ເດີເນາະ. ລູກ ສະບາຍດີ. ທາງພໍ່ດອນພີ່ນ້ອງເອີຍ. ໂດຍ ແມ່ນບໍ່? ໂດຍ. ຢ່າວ່າລືມຊື່ເນາະ. ວ້າ ດີໂຕພີ່ນ້ອງເອີຍ ຖືວ່າບໍ່ໄດ້ມາຫາທາງບ້ານປ່າກ້ວຍນີ້ດົນເຕີບພີ່ນ້ອງເອີຍເນາະ. ໂດຍ ໂດຍ ຕັ້ງແຕ່ເຮືອນນັ້ນແລ້ວ ແລ້ວກະມອບທາງຜູ້ຫຼັກຜູ້ໃຫຍ່ເນາະ ຊົດຊ່ອຍທັງເສົາເນາະ ແລ້ວກໍ ໂດຍ ຜ້າກະຈາດສັງກະສີພີ່ນ້ອງເນາະ ທັງເອື້ອຍຈູລີກັບທາງແມ່ເພັດພີ່ນ້ອງເອີຍເນາະ. ໂດຍ ເປັນໄດພໍ່ ໄດ້ຂຶ້ນນອນຂຶ້ນຢູ່ໄດ້ບໍ່? ໂດຍ ຂຶ້ນນອນນີ້ແຫຼະ. ແຕ່ເດືອນ 3 ພຸ້ນແຫຼະລູກ ຂຶ້ນມາ. ໂດຍ ຂຶ້ນ ໂດຍ ນອນເຮືອນ ຍັງບໍ່ພໍໂຕນັ້ນແຫຼະລູກເອີຍ ກັບລົບມັນສອງແຜ່ນນະ. ຍັງບໍ່ມີເງິນຢູ່. ປັດຈຸບັນນີ້ພໍ່ເຮັດຫຍັງຊຸມື້ນີ້? ບໍ່ໄດ້ເຮັດຫຍັງລູກ ຫາກົບຫາຂຽດຫັ້ນແຫຼະ. ຫາກົບຫາຂຽດ. ໂດຍ. ຂາຍບໍ່? ກໍຂາຍແດ່ ກໍໃຫ້ເອື້ອຍໃຫ້ນ້ອງ ຂໍນຳເອື້ອຍນ້ອງ. ເຂົ້າກິນກໍບໍ່ມີລູກເອີຍ. ຂາຍນຳແດ່ເນາະ. ໂດຍ. ແຕ່ວ່າປັດຈຸບັນນີ້ກໍຫາວຽກຫາເຮັດ ຫາຂຽດ ຫຼັກໆແມ່ນຫາຂຽດ. ໂດຍ. ແມງກີຈັນບໍ່ມີບໍ່ແຖວນີ້? ມີຄືກັນລູກ. ບໍ່ໄດ້ໄປ ບໍ່ໄດ້ໄປຕິດບໍ່? ໂດຍ ໂດຍ ໂດຍ. ພໍໄດ້ຢູ່ ຈັກຈັນນະ. ຫາຂຽດຫານັ້ນນີ້ແຫຼະ ຍາມນີ້ພໍໄດ້ຢູ່ ພໍໄດ້ແກ້ໄຂ. ໂດຍ. ໂດຍ ຍັງແຕ່ສອງແຜ່ນນັ້ນແຫຼະລູກເອີຍ ກັບລົບຫັ້ນແຫຼະ ຍັງບໍ່ພໍ. ອັນນັ້ນແຫຼະຢູ່ ອັນນັ້ນລະກໍວ່າ ເອົາເດີເຖົ້າເອີຍ ຈັກໜ້ອຍເພິ່ນຊິມາພະໄປໝົດແລ້ວ ຢາກຫັ້ນແຫຼະ. ໄດ້ເຮືອນງາມແລ້ວກໍເອົາຜູ້ສາວມາຢູ່ນຳແດ່ເນາະ. ໂອ້ຍ ລູກເອີຍ ບໍ່ຄິດແນວນັ້ນແຫຼະ ຄັນລູກຊິ ພໍ່ຊິຢູ່ແບບນີ້ແຫຼະ ຢ່າແຫຼະ. ບໍ່ເອົາໄດ້ບໍ່? ຄິດຢາກໄດ້ແດ່ບໍ່? ບໍ່ລູກ. ໂອ້ຍ ຊິດອກ ຊິລ້ຽງເບິ່ງລູກເບິ່ງຫຼານແຫຼະ ຢ່າລູກເຕົ້າ. ແມ່ນວ່າ ນີ້ວ່າເຮືອນໄດ້ເຮືອນໃໝ່ ໄດ້ຢາກໄດ້ມີຜູ້ສາວມານຳເນາະ. ໂອ້ຍ ບໍ່ຄິດແນວນັ້ນລູກ ບໍ່ ບໍ່ ຢາກຢູ່ງຽບໆ ເລີຍ ຢາກ ຢູ່ງຽບໆ ຄົນດຽວ. ມັນ ຂ້ອຍກໍໄດ້ຫຼານກໍຫ້າຫົກຄົນແຫຼະ ອັນນີ້ກໍຫາກໍມາ ຫາກໍຂຶ້ນຈັດສັນວານນີ້ ລູກສາວ ຫຼານຢູ່ນຳຂ້ອຍເດ້. ຢ່າແຫຼະລູກເອີຍ ບໍ່. ຄັນບໍ່ເອົາເລີຍ ເພິ່ນໃຫ້ເອົາ ເພິ່ນໃຫ້ເອົາອັນນີ້ບໍ່? ຂ້ອຍບໍ່ເອົາ. ບໍ່ເອົາບໍ່? ເຈົ້າຄືບໍ່ເອົາ? ໂອ້ຍ ເປັນຫຍັງ? ສ່ຳເອື້ອຍນ້ອງເອງນະ ຢ່າ. ບາງທີລາວຫາຂໍເຂົ້າປະນຳຂ້ອຍນີ້ລູກລາວ. ທາງພໍ່ດອນເບິ່ງ ແພງລູກຫຼານຫັ້ນ ຢ່າມັນ ເອົາບຸນເຂົາ. ນີ້. ໂອ້ຍ ລູກເອີຍ. ອັນນີ້ໝ່ອງລ້າງຖ້ວຍລ້າງບ່ວງບໍ່ນີ້ນະ? ຮະ? ໝ່ອງລ້າງຖ້ວຍລ້າງບ່ວງບໍ່? ບໍ່ ລູກບໍ່ໄດ້ລ້າງດອກ ມັນຍັງບໍ່ຄົບຫັ້ນແລ້ວ. ຫານີ້ໄປນະ ເພິ່ນມາຜ່ານີ້ແຫຼະ ຂໍນຳເພິ່ນນີ້ແລ້ວ. ຈົນເບິ່ງ ມາ ເຮັດຍາດເດີ ຂໍອະນຸຍາດເດີ. ຍັງແຕ່ສອງແຜ່ນ. ເລາະເບິ່ງກ່ອນພີ່ນ້ອງເອີຍ. ທັງລົບທັງມຸງ. ຕົວນີ້ບໍ່ມ້າງເອົາວ່າຕົວເກົ່ານີ້? ມ້າງຄືກັນ ລູກຊິມ້າງຄືກັນແຫຼະ ຊິໃສ່. ຮະ? ເບິ່ງເດີ ປ້ອນລົງເດີ. ລົງຂຶ້ນລົດນະລູກເອີຍ ເບິ່ງໃຫ້ແດ່. ໂອ້ ສອງຫ້ອງພຸ້ນນະ. ໂອ້ ຄັກແລ້ວຊະ. ໂອ້ຍ ສາທຸແລ້ວລູກເອີຍ. ໂອ້ ຄັກໆໆ. ຈະມີຜູ້ສາວຂຶ້ນມານອນ. ໂອ້ຍ ລູກເອີຍ. ມີຜູ້ສາວນະນານີ້. ສອງຫ້ອງຊະ. ເວົ້າແລ້ວ ເວົ້າແນວໃດກໍຢ່າລູກເອີຍ. ໂອ້ ຄັກແລ້ວ ຄັກແລ້ວບັດນີ້ເນາະ. ເທີ ຄັກອີ່ຫຼີບາດນີ້ພີ່ນ້ອງເອີຍເນາະ ຈະປ່ອງຫຼອກປ່ອງລົມ. ແຕ່ວ່າທາງເທິງຄືຈຶ່ງປຶງຢູ່ເນາະ. ຕົກຊິບໍ່ຮົ່ວບໍ່? ມີລົບເດ້. ໄອ້ດອກ ຊ່ວງນີ້ມັນອັນນັ້ນນີ້ ອາກາດ ຝົນເນາະ ວ່າຄຳ. ເອົາຢາງປົກເອົາກ່ອນນັ້ນແຫຼະ ເດ ເທື່ອມັນ ນັ້ນກໍມີ ໃຄຄຳ ຫົວກໍຫົວແຕ່ໝ່ອງນີ້ແຫຼະນີ້ ໝ່ອງກາງນີ້. ເທີ ພີ່ນ້ອງເອີຍ ວ່າຊະເນາະ ດຽວຊິເຂົ້າໄປຫາທາງເອື້ອຍນວນລະກ່ອນ ພີ່ນ້ອງເອີຍ. ແມ່ນ ພີ່ນ້ອງເອີຍເນາະ ໂອ້ ງາມແລ້ວພໍ່ເດີ. ຄັກຫຼາຍ ຄັກຫຼາຍ. ແຕ່ດຽວແຕ່ຜູ້ສາວນ້ອຍມານອນນຳບາດນີ້. ໂອ້ຍ ຢ່າເດີລູກ ໂຕ ນັ້ນ ບໍ່ເອົາບໍ່? ເລີກແລ້ວລູກເອີຍ ບໍ່ເອົາແລ້ວ. ຄັກໆໆໆ ພີ່ນ້ອງເອີຍ ຖືວ່າໄຄກວ່າຫຼັງເກົ່າຢູ່ບາດນີ້ ພີ່ນ້ອງເອີຍເນາະ. ໃຫຍ່ກວ່າເກົ່າ ກວ້າງກວ່າເກົ່າ. ຊັ້ນ ທາງເອື້ອຍນວນລາວກໍຍັງຄືເກົ່າເດີ ພີ່ນ້ອງເອີຍເນາະ. ໂອ້ໂຫ ເຈັບໄມ້ເດີ. ອັນນີ້ກໍຊິເປັນທາງຫຼັງ ພີ່ນ້ອງເອີຍ ຍັງງາມຄືເກົ່າເນາະ. ແຕ່ວ່າໜຶ້ງເຂົ້າໜຶ້ງນ້ຳນີ້ລາວໜຶ້ງຢູ່ນອກວ່າຊັ້ນ ພີ່ນ້ອງເອີຍ. ໄປຊະເນາະ ຈັ່ງໃດບໍ່ຄຳເຮົາ ເອົາຂຶ້ນໄດ້ບໍ່ເຂົ້ານີ້? ເອົາ ຈັກໜ້ອຍເສຍຂຶ້ນເອງເນາະ. ຫື? ໃຫ້ພໍ່ເຖົ້າເພິ່ນນະ. ຂຶ້ນເອງບໍ່? ໂດຍ. ໄປ ຂໍອະນຸຍາດເດີ ເດີ ຂຶ້ນເບິ່ງເຮືອນໜ່ອຍເດີ. ຂຶ້ນໄປເລາະເບິ່ງ. ຂຶ້ນເລາະເບິ່ງກ່ອນ ພີ່ນ້ອງເອີຍ. ເດີ ຂ້ອຍກໍຊິຂຶ້ນໄປເບິ່ງນຳຄືກັນເດີ. ຂຶ້ນໄປເບິ່ງນຳຂ້ອຍບໍ່? ໄປ ຂຶ້ນມາເບິ່ງເຮືອນທາງເອື້ອຍນວນລະກ່ອນ ພີ່ນ້ອງເອີຍ. ເດີ ໄຟໂຊລາເຊວເນາະ ບໍ່ຄຳ. ແມ່ນ. ຍັງງາມໝ່ອງຕ້ອງຄືເກົ່າ ສີ ແດງຕ້ອງຢູ່. ຍັງຊື່ຄືເກົ່າເດ້ ພີ່ນ້ອງເອີຍ. ເນາະ ຊື່ເພື່ອນກັນເນາະ. ທາງຜູ້ຫຼັກຜູ້ໃຫຍ່ກໍມີທັງແມ່ເພັດ ແມ່ນ ແລ້ວກໍທາງເອື້ອຍຈູລີ ພີ່ນ້ອງເອີຍເນາະ. ທາງນີ້ເອື້ອຍຈູລີ. ໝ່ອງຢູ່ໝ່ອງນອນລາວ ອັນຕົວນີ້ລັອກໄວ້ ລັອກໄວ້ ເພາະວ່ານີ້ຫ້ອງລູກຊາຍລາວ ພີ່ນ້ອງເອີຍ ຫ້ອງລູກຊາຍລາວ. ຮະ? ວ່າເພິ່ນລັອກໄວ້. ລູກຊາຍລາວ. ໂອ້ ພີ່ນ້ອງເອີຍ ເອົາ ເພິ່ນເລີກເບິດເລີຍນະ ມັນຮ້ອນເນາະ. ແມ່ນໆ. ພີ່ນ້ອງເອີຍ ຄັກເນາະ ເຮືອນຊານ. ອັນນີ້ຊິເປັນອຸປະກອນລາວໄປຫາຂໍເຂົ້າ. ແມ່ນ. ຖົງລາວໄປຂໍເຂົ້າຂໍນ້ຳ ພີ່ນ້ອງເອີຍ. ຄັກ ຍັງງາມຄືເກົ່າ. ແມ່ນ ຍັງງາມອ່ອງຕ້ອງຄືເກົ່າ. ໄປຊະເນາະ ເຮົາກໍລົງແລ້ວນະ ບໍ່ຄຳ. ຮ້ອນໄດ໋ ຢູ່ເທິງນີ້ກໍໄດ້ ພີ່ນ້ອງ. ມາແລ້ວຊິກະໜາກວ່າໃນພຸ້ນລະ ພີ່ນ້ອງເນາະ ເຈ້ ເພາະວ່າ ຫຼາຍໄປແດ່. ແມ່ນ ຫຼາຍໝ່ອງຫຼາຍບ່ອນໄປແດ່. ຕອນນີ້ກໍແລ້ວ ແລ້ວກໍລົງໃໝ່ ພີ່ນ້ອງເອີຍ. ດີໃຈນຳ ດີໃຈນຳ. ມີແຕ່ທາງນັ້ນເດີ ເດີ. ແລ້ວທາງນ້ອງກໍຊິກັບກ່ອນບາດນີ້. ດີອົກດີໃຈນຳເນາະ ກໍໄດ້ຂອບຄຸນທາງແມ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ ທາງແມ່ເພັດ ສຸດຊອຍ ກະທາງແມ່ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ ພີ່ນ້ອງເອີຍເນາະ. ຍັງສຸດຊອຍຄືເກົ່າ. ເຈົ້າ ອາຈານລຳລາໄປກ່ອນ ພີ່ນ້ອງເອີຍເນາະ ຊິໄປຫາ ທາງນ້ອງຫຍັງເກາະ ຜູ້ເພິ່ນທ້ອງນະ ພີ່ນ້ອງເນາະ. ນ້ອງຫຍັງເນາະ ລືມຊື່ ພີ່ນ້ອງເອີຍເນາະ. ດຽວຊິແວະໄປຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ໄປ ພີ່ນ້ອງເອີຍເນາະ ກຳລັງອອກກ່ອນບາດນີ້ເນາະ. ແມ່ນບໍ່? ຂ້ອຍລືມເປີດແອເນາະ. ເຮົາຕ້ອງຖອຍນະ. ບໍ່ເສຍນະ ພີ່ນ້ອງເອີຍ. ມື້ນີ້ກໍມານຳກັນສາມໜຸ່ມ. ໂດຍ ສະບາຍດີເດີ ພີ່ນ້ອງເອີຍ. ເອົາ ສະບາຍດີອີກເທື່ອໜຶ່ງບໍ່? ເຮີ້ຍ ຢາກສະບາຍດີນະ. ສະບາຍດີເດີ ສະບາຍດີອີກບໍ່? ເປັນໃດເນາະ ທາງບ່າວຄຳ? ຮະ? ເຈົ້າເປັນເຈົ້າ ຄັກຢູ່. ຄັກບໍ່? ແມ່ນ. ບໍ່ເຄີຍເຫັນກໍໄດ້ເຫັນ ໄດ້ເຫັນເນາະ ໄປກໍໄດ້ໄປ. ເປັນໃດອັນຂີ່ອັນສະລິງນະ? ຂ້ອຍຖາມບ່າວແສນເພິ່ນແລ້ວວານນີ້ ເພິ່ນວ່າຕື່ນເຕັ້ນຄັກຢູ່ວ່າຊັ້ນ. ບ່າວແສນນີ້ບໍ່? ເຫຼືອແຕ່ເຈົ້າບັດນີ້ ເປັນໃດ? ຫົວໃຈຄຸບໆແລ້ວຂ້ອຍ ໃຈຄຸບໆ ຂຶ້ນໄປຕອນຂີ່ໄປອັນຕອນທຳອິດນະ. ອໍ ໂທ້ ແຕ່ທ້າທາຍເຮົາແຫຼະເນາະ. ມັນຊິຕື່ນເຕັ້ນແຕ່ຕອນເຮົາຂຶ້ນໄປທຳອິດ. ໂດຍ. ບັດຕອນນັ້ນ ລານທີສອງກໍທຳມະດາບັດນີ້. ຂ້ອຍລານ ຂ້ອຍຢ້ານຢູ່ຈຸດກາງຂ້ອຍ. ໂຕທີ່ວ່າ ແມ່ນບໍ່? ໂຕໃດ? ໂຕປາຫຼາຍໆແມ່ນບໍ່? ເອົາ ມັນມີຈັກໝ່ອງຊະ? ມັນມີຫ້າຈຸດເດີ. ຫ້າຈຸດບໍ່ເຈົ້າຂີ່ນະ? ເນາະ ເຊັ່ນ ຫ້າຈຸດນະ. ມັນຊິເລີ່ມຈາກໃດ? ຈາກຕ່ຳໄປສູງຊີ້ບໍ່ ຫຼືວ່າ ຕ່ຳໄປຍາວແລ້ວບັດນີ້ ບັດດ່ານສຸດທ້າຍນະ ດ່ານໂຕໃກ້ຮອດສຸດທ້າຍນະ ຍາວກວ່າໝູ່ ໂຕແລ່ນໄປຕາມສາຍນ້ຳ. ອໍ ສູງຂຶ້ນ ສູງຂຶ້ນເລີຍບັດນີ້. ເອົານະ ສູງຂຶ້ນເລື້ອຍໆຕິບໍ່? ແຫຼະເນາະ. ໂອ້ ໂຕ ທ້າທາຍກັບອັນເຈົ້າຂອງດີເນາະ. ບໍ່ເຄີຍດິນກໍໄດ້ດິນວ່າຢູ່ ເນາະ. ເອົາ ເຈົ້າໄປນຳ ເຈົ້າກໍຊິຂີ່ຢູ່ບໍ່? ຂ້ອຍຢ້ານນັ້ນຢູ່ເດ້. ຮະ? ຢາກລອງເບິ່ງຢູ່ເດ້. ຢາກລອງຢູ່ບໍ່ເຈົ້າ? ຢາກທ້າທາຍເຈົ້າຂອງຄືກັນເດ້. ກ້າແລ້ວຕິ. ບໍ່ກ້າກໍຊິກ້າເອົາເດ້ ຂ້ອຍກໍໄດ້. ຈັກໂລແລ້ວນະ? ລົດແລ້ວເດ້ ດຽວນີ້ເດ້ ລົດແລ້ວ ລົດແລ້ວ. ລົດແລ້ວບໍ່? ດຽວ 70 ແຕ່ແລ້ວ 76 ໄດ້ເອົາໄດ້ຕິ 76 ໂລບາດນີ້. ຕະກີ້ ປັບເອົາຕິ ປັບລົງມາໃສ່ເອົາຕິ. ປັບເອົາ ລົດນ້ຳໜັກມາໃສ່ເອົາ. ຕະກີ້ນະ 81 ພີ່ນ້ອງເນາະ. ບາດນີ້ເດ້ ດຽວ 76 ໂລ. ເອົາ ຕັ້ງໃຈບໍ່? ຕັ້ງໃຈ. ຂ້ອຍໄດ້ຊະ ລົດລົງແລ້ວບາດນີ້. ຂີ່ໄດ້ ດຽວຂີ່ໄດ້ເນາະ. ຂີ່ໄດ້ ເຄີຍຂີ່ໄດ້ຢູ່ນີ້ເນາະ. ເກີນກວ່ານັ້ນແມ່ນບໍ່ໄດ້ບໍ່? ແຕ່ວ່າ 80 ຂຶ້ນໄປບໍ່ໃຫ້ຂີ່ໂລ. ເນາະ. ໂອ້ ຢ້ານສະລິງຂາດຄືກັນເດ້ຂ້ອຍກໍເນາະ. ສະລິງຂາດ ຂ້ອຍເບົາໄປໄວຄັບ. ຍ່ອງໆເລີຍ. ແມ່ນບໍ່? ບໍ່ແມ່ນເນາະ ຂ້ອຍຢ້ານບໍ່ມີຄົນ ຂ້ອຍຢ້ານບໍ່ມີເງິນຊື້ສະລິງແທນເພິ່ນ. ອ້າວ ໂອ້ ກ່ຽວເປັນຫ່ວງຂ້ອຍແມ່ນບໍ່ເນຍ? ເນາະ ກໍໄດ້ຊິດີໃຈຕິ ກຳລັງວ່າຊິດີໃຈວ່າ ທັງວ່າຊິເປັນຫ່ວງພີ່ນ້ອງເອີຍເນາະ. ໂອ້ຍ ຕາຍ ບໍ່ແມ່ນແລ້ວ ເຂົ້າໃຈຜິດຊະເນາະ. ໂອ້ຍ ຊິເດ້ວ່າມາກໍໄດ້ມ່ວນໄດ້ຫົວກັນຜິດເດ້ພີ່ນ້ອງເນາະ. ຊິໄດ້ ເຫງົາຢູ່ເດ້ ທີ່ລະສາເຫດທີ່ວ່າບໍ່ຊິດີກໍຄິດຮອດຢູ່ເດ້ພີ່ນ້ອງ ຄິດຮອດທັງບໍ່ແຊນພີ່ນ້ອງເນາະ. ໄປມື້ ໄປຫຼາຍມື້ດຽວຕິ ໄປຫຼາຍມື້ກໍເນາະ ບໍ່ນານມາແທ້ວ່າຊັ້ນພີ່ນ້ອງເອີຍ. ໂອ້ ນີ້ກໍແມ່ນ ຮ້ານຄ້າ ຮ້ານຄ້າຫຼາຍເດ້ເນາະ. ຮ້ານໃໝ່ ມາວັນນີ້ມັນກໍເຮັດຮ້ານຂອງຮ້ານຄ້ານຳພີ່ນ້ອງເອີຍ. ແມ່ນ ເຈົ້າກໍຊິມາເປີດຮ້ານຢູ່ແຖວນີ້ແຫຼະ. ເຈົ້ານະບໍ່? ໂອ້ຍ ຂາຍດີ ຂາຍດີເນາະ ຊົນນະບົດເນາະ. ເອົາຊິເນາະ ແນ່ ມຶງແນ່ ຊີ້ມຶງແນ່ ໃສ ບໍ່ ຕະກີ້ບໍ່ໄດ້ມີເນາະ. ເຮັດຫຍັງເຮືອນຄືກໍ່ຢູ່ໃນກັບອັນເຮືອນນັ້ນເອງເລີຍ. ຖ້າໄດ້ມີງົບກໍເຮັດຢູ່ແບບນີ້ໄປກ່ອນບໍ່? ນີ້ພີ່ນ້ອງເອີຍເນາະ ມີ ມີກໍມີ ຄືເປັນບາງຄອບຄົວເນາະ ຜູ້ໃດກໍຜູ້ມີກໍມີ ຜູ້ບໍ່ມີກໍບໍ່ມີ ດີກໍມີ ຫຼາຍຄົນຫຼາຍ ແບບຫຼາຍແນວ. ແມ່ນ ຜູ້ມີກໍມີ ຜູ້ບໍ່ມີກໍ ຜູ້ຫາເງິນໄດ້ກໍເອົາມາເຮັດ ພີ່ນ້ອງເອີຍເນາະ. ເຈົ້າ ບັນຍາກາດກໍຮ້ອນເດ້ພີ່ນ້ອງເນາະ. ຈັກອົງສາມື້ນີ້ບໍ່ແຊນບໍ່? 38 ວານນີ້ 40 ນີ້ກໍຊິຮອດຢູ່ 40 ນີ້ກໍ ໂອ້ໂຫ ຮອດບ່າຍເນາະ. ແລ້ວໄປກິນເຂົ້າຢູ່ຕະໜາເຮົາພຸ້ນເນາະ. ພຸ້ນແຫຼະ ຢູ່ເບິ່ງອັນ ຄົມເກົ່າເຮົາພຸ້ນແຫຼະ. ຊຶບໆໆໆ ຍັງທັນໄດ້ກິນເຂົ້າທ່ຽງນະ ພີ່ນ້ອງ. ຂ້ອຍຕຽມໝາກສາລີກັບໜັງເຂັມມາ ລືມບໍ່? ວ່າຊິເອົາມາຫຍ້ຳຫຼິ້ນ ຫົວໃສ່ລືມເລີຍບໍ່ຄັບ. ໂອ້ຍ ວ່າສາລີກໍບໍ່ເຕືອນຂ້ອຍແທ້ວ່າ. ເອົ້າ ຂ້ອຍກໍລືມຄືກັນກັບເຈົ້ານັ້ນເນາະ. ລືມອີ່ຫຼີເດ້ ໝາກສາລີປະຕູຍ່າງເອົາມາໃຫ້ວານນີ້ກໍຕົ້ມ. ໂອ້ຍ ຍັງຢູ່ເນາະ ສາລີແລ້ວເນາະ. ໂອ້ ລາວຈົ່ງໄວ້ໃຫ້ວ່າຊັ້ນ. ໂອ້ ລາວໂທຫາຂ້ອຍຕັ້ງເທົ່າໃດ ລາວ ດີໃຈກໍໂທມາເລີຍ. ລາວຢາກໃຫ້ຕັ້ງແຕ່ສາມສີ່ສອບພຸ້ນ. ຍັງວ່າສອບໜຶ່ງຍັງວ່າບໍ່ເຕັມໃຈໃຫ້ຢູ່. ວ້າຍ ເປັນສອບຍັງບໍ່ເຕັມໃຈຢູ່. ຍັງບໍ່ເຕັມໃຈໃຫ້. ຂ້ອຍຊິກ້າເອົາຢູ່ບໍ່ນີ້ວະ ໃຫ້ເປັນສອບຍັງບໍ່ເຕັມໃຈຢູ່. ໝາກພິກ ໝາກຖົ່ວ ໝາກແຕງກໍບໍ່ເຕັມໃຈໃຫ້ວ່າຊັ້ນ. ມັນຍັງນ້ອຍຢູ່ວ່າຊັ້ນ. ຄວາມໝາຍຂອງລາວກໍຢາກໃຫ້ຫຼາຍໆຫັ້ນແຫຼະ. ຫຼາຍ ໂອ້ ວ່າຈັ່ງຊັ້ນຊີ້ດອກ ພີ່ນ້ອງເອີຍ ເຂົ້າໃຈລາວຢູ່. ຍັງບໍ່ໄດ້ໃຈຢູ່ນະ ຍັງບໍ່ໄດ້ ຄືວ່າຕັ້ງໃຈໄວ້ໃຫ້ນະ. ຕັ້ງໃຈໃຫ້ຫຼາຍໆ ແຕ່ວ່າຕ້ອງບອກກ່ອນແດ່ລະວ່າ. ຕຽມໄວ້ໃຫ້ນະ. ໂອ້ ບໍ່ໃຊ່ ກໍຕັ້ງໄວ້ເບິ່ງກ່ອນ ຄັນເຮົາເສຍ ເຮົາຊິໃຫ້ຫຼາຍໂພດ ເຮົາກໍເອົາສ່ຳໜຶ່ງກໍໄວ້ແລ້ວ ຂາຍ ຂາຍແດ່ນະ ພີ່ນ້ອງເອີຍເນາະ. ໄປຫາເພິ່ນກໍບໍ່ໄດ້ຂາຍເນາະ. ແມ່ນ. ເອົາຂຶ້ນໃຫ້ລາວຢູ່ວ່ານີ້ 290,000 ໃຫ້ເປັນໜີ້ວ່າສາລີຢູ່ 10,000 ກີບ. ເປັນຫຍັງດອກຊັ້ນນະ ກໍເປັນໜີ້ເຈົ້າຄືກັນ. ເອົາໄປ ເຈົ້າກັນບໍ່? ເຮີ້ຍ ບໍ່ເຈົ້າເດ້ເນາະ. ຂອງເຈົ້າຫຼາຍກວ່າຂ້ອຍເນາະ ຂ້ອຍຈະໜີ້ເຈົ້າ 100,000 ຂອງເຈົ້າ 10,000 ກີບ. ໄປບໍ່? ໄປນຳກັນໄດ້ວານນີ້. ໄປ ໄປ. ຢູ່ເຮືອນມັນງານຄ່ຳໄດ້ແລ້ວ. ສະຫຼຸບເລີຍບໍ່? ບໍ່ໄດ້ໄປເລີຍ. ສະຫຼຸບເລີຍຕິ? ບໍ່ຄຳ ສະຫຼຸບເລີຍ. ບໍ່ ຂ້ອຍມາສະຫຼຸບຫຼັງຈາກທີ່ວ່າໄດ້ພາແມ່ນຸ່ນໄປເຕີມເຄື່ອງ ແລ້ວກະ ຂ້ອຍກໍມາແຕ່ເອົາເຄື່ອງ ເອົາເຄື່ອງແລ້ວກະນອນ ມາແລ້ວກະນອນເຊືອບໄປໜ້ອຍໜຶ່ງກໍມີແຮງ. ໂດຍ. ກິນເຂົ້າແລ້ວກະມາ ແລ້ວກະໄປເຮືອນປະຕູຕົ້ນຍາງ ແລ້ວກະຖ່າຍຄລິບແລ້ວ ແລ້ວກະບັດນີ້ໄປນອນຢູ່ເຮືອນຕູ້ຕົ້ນຍາງໂລດ ເປັນ ໂອ້ຍ ຂາສະດຸ້ງສະດິ້ງ ນອນຮາດເດ້. ໂດຍ. ວ່າຊິນອນຫຼິ້ນຊື່ໆວ່າ. ຍັງ ຫຼັບດີບັດນີ້. ເຕົາລະລຸບໍ່ນະ? ບໍ່. ຄວັນຢູ່ເທິງນີ້ ເຈາະໜ້າຜາກມັນເລີຍ ໃຫ້ໄຟມັນລະບາຍຂຶ້ນ. ແມ່ນບໍ່ເຮີ້ຍ? ມັນຊິໄໝ້ ໃສ່ມາແລ້ວ. ມັນເປັນຈັ່ງໃດ ມັນບໍ່ເປັນເທົ່າບໍ່? ບໍ່ ມັນ ກໍວ່າຈັ່ງໃດກໍໃຫ້ FC ເບິ່ງນຳແດ່ເນາະ. ເອົ້າ ບໍ່ນັ້ນເນາະ ມັນບໍ່ເຫັນເດ້ ມັນຢູ່ປ່າ. ມັນຕິດແລ້ວເຮົາກໍອັດໄດ້ບັດນີ້. ແມ່ນບໍ່? ສູດນີ້ຂ້ອຍເຄີຍໃຊ້ປະຈຳ. ເຈາະໜ້າຜາກມັນນະ. ເຈາະໜ້າຜາກບໍ່? ເວລາຕອນເຮົາຈູດນະບໍ່? ຕອນເຮົາຈູດນັ້ນ. ເອົ້າ ໄຟມັນຊິປຸດໆໆໆ ເອົາໃຫ້ມັນແບບວ່າ ໃຫ້ມັນອາກາດມັນເຂົ້າໄວ. ອໍ ໃຫ້ມັນຕິດໄວ. ໂອ້ ຄວາມໝາຍນະບໍ່? ຊິແລ້ວ ບໍ່ເຄີຍເຮັດເນາະ. ເທິງລົງລຸ່ມຢູ່ແລ້ວເນາະ ບໍ່ເທັນ. ຫາກະເຮັດ ຫາກະເຮັດທຸລະກິດມືດຂ້ອຍກໍໄດ້. ໂອ້ ໄປເຮັດຈົນໄດ້ຂາຍໝົດແລ້ວ. ຖືວິຊາກໍຈົບເກັ່ງກ້າໝົດແລ້ວນະເນາະ ຈົບຫຼັກສູດນະເນາະ. ຫຼັກສູດແລ້ວ. ຈົບ ມ.ນະເນາະ ຈົບ ມ.ນະ. ຂີ້ເຖົ້າບໍ່ ຄືຊິເອົາແບບ ບໍ່ເອົາໄດ້ຂີ້ເຖົ້າ. ເອົາໄປກ້າບໍ່? ເອົາໄປກ້າໄດ້ບໍ່ ເອົາໄດ້ຂີ້ເຖົ້າ. ຊິເອົາແບບລະອຽດບໍ່ ຫຼືວ່າຊິເອົາແບບດຳໆທຸ່ມບໍ່ ເອົາແບບຫົວງອກບໍ່ ໄດ້ເບິດ. ມີໄດ້ທຸກແບບເນາະ. ໂອ້ ຖືວ່າຈົບຫຼັກສູດແຮງເດ້ພີ່ນ້ອງເອີຍເນາະ. ມັນຮ້ອນ ຄິດຢາກກິນແກງໜໍ່ໄມ້ເນາະ. ແກງໜໍ່ໄມ້ໃສ່ຜັກຂະແຍງ. ແທ້ມັນບໍ່ມີເທື່ອບໍ່? ຜັກຂະແຍງ ມັນຮ້ອນໄດ໋ຍາມນີ້ເດີ. ຜັກຂະແຍງອ່ອນ ແລ້ວກະຜັກຂະເບີ ປັ່ນເຂົ້າຕຸ້ຍ. ປະມານຊິຫິວເຂົ້າເດີຂ້ອຍ. ໄປຊະພີ່ນ້ອງເອີຍເນາະ ກະຊິໄດ້ຂໍຈົບຄລິບຊະກ່ອນບາດນີ້ພີ່ນ້ອງເນາະ. ຢ່າເວົ້າຍາວເລີຍເນາະ. ເວົ້າຍາວເກີນໄປແລ້ວພີ່ນ້ອງເອີຍເນາະ. ເຫັນດີ ລາໄປກ່ອນພີ່ນ້ອງເນາະ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ແດ່ເນາະ. ສະບາຍດີເດີພີ່ນ້ອງເດີ.